ອັນຕົ້ນປາຍສາເຫດທີ່ເລີກກັນນີ້ເປັນເພາະຫຍັງນະນ້ອງ? ຂໍອະນຸຍາດ. ເພາະວ່າຜົວຕິດສາວ. ຜົວຕິດຜູ້ສາວ? ແມ່ນ. ໄປຫຼິ້ນສາວໃນຮ້ານ ສາວຮັກ. ໄປຫຼິ້ນສາວຢູ່ໃສເກາະ? ສາວຫຍັງ ຄືສາວບໍລິການບໍ? ສາວບໍລິການ. ໂດຍ. ເຮັດແນວໃດເຈົ້າຈັ່ງຮູ້? ຮູ້ ຂ້ອຍມານຳເອົາແຫຼະ. ມານຳຮອດໝ່ອງ? ແມ່ນ ຈົນວ່າເຂົານອນນຳກັນ ຢູ່ນຳກັນ ຈົນເຫັນຕົວຕານີ້ແຫຼະ. ເຫັນກັບຕາເລີຍ? ໂດຍ. ຕອນທີແລກເຫັນຫັ້ນກະ ຂ້ອຍມີລູກຜູ້ທີສອງນີ້ເນາະ ເຮົາກະໄດ້ອາທິດໜຶ່ງ. ເວົ້າຂໍອະນຸຍາດນຳເນາະ ເພາະວ່າຕົ້ນໂຕກໍຍັງບໍ່ໄດ້ດີ. ຍັງບໍ່ໄດ້ແຂງແຮງ ແລ້ວກໍຄືວ່າແລ້ວ ແບບວ່າມານຳເອົາຜົວຫັ້ນແຫຼະ. ເບິ່ງຕອນຢູ່ກຳຫັ້ນກໍມີແຕ່ແມ່ຍ່າກັບພໍ່ປູ່ຫັ້ນແຫຼະເບິ່ງ ຜົວບໍ່ໄດ້ເບິ່ງ ໄປຫຼິ້ນສາວ. ຕອນເຈົ້າໄດ້ລູກໃໝ່ໆກໍຄືກັນ? ແມ່ນ. ຜົວນີ້ບໍ່ໄດ້ເບິ່ງແຍງບໍ? ແມ່ນ. ກໍເຫັນເຂົາຢູ່ນຳກັນ ເຂົານອນນຳກັນ ເວົ້າຂໍອະນຸຍາດນຳ. ອໍ ຈົນໄດ້ໄປນຳລູກນຳແມ່ ນຳແມ່ນຳແນ່ ພະວົງໜ້າພະວົງຫຼັງ. ແມ່ນ. ຈັກຊິວ່າແນວໃດພີ່ນ້ອງເອີຍ ສູ້ໆ. ເປີດຄລິບເປີດພາບມາພີ່ນ້ອງເອີຍ ພ້ອມກັບໜຸ່ມຫຼໍ່ເນາະ ມາຮອດກະຝົນນຳລົງມາລັດທາງລາວບາດນີ້ ເດີນທາງ ພໍດີທາງບ່າວຕຸນກໍມາແວະເຂົ້າຮ້ານບ່າວບຸນຄົງພີ່ນ້ອງເອີຍ ຫຼົບຝົນກ່ອນເນາະ. ສະບາຍດີ ສະບາຍດີ ພົບເຈີກັນເນາະ. ພໍດີຕັ້ງແຕ່ເພິ່ນເປີດຮ້ານໃໝ່ ກະຍັງບໍ່ທັນໄດ້ເຂົ້າມາອຸດໜູນເພິ່ນຈັກເທື່ອພີ່ນ້ອງເອີຍ. ມື້ນີ້ກໍໄດ້ໂອກາດເດີມື້ນີ້ເດີ ເຂົ້າມາອຸດໜູນຮ້ານຫຼານກ່ອນພີ່ນ້ອງເອີຍ. ຮະ ກໍນ້ຳໃນນີ້ແຫຼະ ມີຫຍັງແດ່ຂາຍຊະ? ຂີ່ລົດມາເມື່ອຍ. ເມື່ອຍບໍ່? ມາພ້ອມທັງບ່າວແກ້ວນຳມື້ນີ້ເນາະ. ຄັ້ງແລກເດ້ນີ້ແມ່ນບໍ່? ເປັນຈັ່ງໃດໄລຍະການເດີນທາງ? ໂອ້ຍ ເມື່ອຍແຮງ. ເມື່ອຍແຮງ. ໂດຍ. ຈັກວ່າຊິຂຶ້ນມາຫຼືບໍ່? ຕາຍ ນັ່ງກ່ອນ ນັ່ງກ່ອນ. ນ້ຳ ໃສ່ເບິ່ງ. ສະບາຍດີລະ ສະບາຍດີ. ໂອເຄ ເອົາ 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 ກິນ ກິນ ກິນ. ໃສ່ໄປທາງໃດເບິດແຫຼະ? ເພິ່ນໄປເຊໂປນ. ໄປເຊໂປນ. ໂດຍ. ໄປຄ້າຊາວຂາຍເຮົາໃຫ້ໄດ້. ໂດຍ. ເອົາພໍ່ເປັນຕົວແທນບາດນີ້. ໂດຍ. ຜູ້ໃດນ້ອງໄວນີ້ເນາະ. ໂດຍ. ໂອເຄ ຮ້ານນ້ອຍຄອຍລູກຄ້າເນາະ. ເຂົ້າມີ ເຂົ້າຕົ້ມຂະໜົມຄົບພີ່ນ້ອງເອີຍ. ເອົາອີກຕຸກໜຶ່ງ. ຄັກໆໆໆ. ສອງຄົນດີໆ ທັງເຫັນ. ຮະ ຂອບໃຈ ຂອບໃຈຫຼາຍໆ. ພໍດີເອົາຮາກຢາ ຢານິ້ວນີ້ແຫຼະ. ໃຫ້ທາງເພິ່ນນີ້ແຫຼະ ເພິ່ນມາຫາຢູ່ບ້ານ. ໃຜນີ້ນະ? ເພິ່ນຢູ່ບ້ານແກ້ງທອງ. ບ້ານແກ້ງທອງ. ນ້ອງນີ້ແຫຼະ ເຫັນແບບວ່າທາງບ້ານເພິ່ນເຂົາເອົາຢານິ້ວຕອນມື້ນັ້ນ ເອົານ້ອງຈັນຫັ້ນນະ. ຈັນພໍດີນິ້ວອອກ ແລ້ວກໍເພິ່ນກໍເລີຍມາຫາບ່າວບຸນຄົງ. ໃຜຄົນໃດເປັນ ທັງຕູ້ແມ່ບໍ່? ແມ່ເຈົ້າ. ບໍ່ມີ ແນວບີ ທ້ອງກະເພາະ ຫຼາຍແນວ ຫຼາຍບອດ ທັງເຈັບໄຂ້. ຄືຫຼາຍໂລກແທ້ບາດນີ້. ເບິ່ງເຂົາຈະກິນກັນບໍ່ໄດ້ ເບິ່ງຈະຢູ່ກັນບໍ່ໄດ້. ມີແຕ່ ໂອ້ຍ ຊິຊ່ອຍເພິ່ນໂຕນິ້ວນີ້ກ່ອນ. ໄປກວດແລ້ວບໍ່? ກວດແລ້ວນີ້ ຊ້ຳນີ້ຫັ້ນ. ອັນທີ່ເພິ່ນສ່ອງເຫັນນະ. ພວກນີ້ ພວກນີ້. ຄັກແນ່ເດ້ສາເນາະ. ເຮັດໃຫ້ເພິ່ນນີ້ແຫຼະ ແຕ່ບໍ່ໄດ້ຖ່າຍຄລິບໃຫ້ເພິ່ນນີ້. ເກັບຮາກຢາໂຕນີ້. ຊິເອົາໂຕນີ້. ຢາສະໝຸນໄພ. ໂດຍ. ອັນນີ້ຄືສ່ວນປະສົມເນາະ. ໂດຍ. ໂອເຄ ແລ້ວອັນນີ້ນີ້ ນີ້ແຫຼະພີ່ນ້ອງເອີຍ ເປັນຢາພື້ນເມືອງ. ໂດຍ. ໂດຍທີ່ເຮົາແບບບໍ່ຮູ້ຈັກຊ່ຳໃດ ຖ້າວ່າກໍມີກັນທົ່ວໄປຈັ່ງຊີ້ແຫຼະ ແຕ່ເຮົາບໍ່ຮູ້ສັບພະຄຸນມັນຊື່ໆ ເນາະ. ແຕ່ເຮົາກະຫາກະຮູ້ທາງພໍ່ພິລົມເພິ່ນເນາະ ທີ່ແນະນຳໃຫ້ສະໝຸນໄພຢານິ້ວນີ້. ໂດຍ. ກະກິນກະເຫັນຜົນຢູ່. ເພາະວ່າມັນກະຖືວ່າ ເອື້ອຍບາງຄົນກະດີ ດີຍ້ອນຊຸດນີ້. ໂດຍ. ນິ້ວອອກ. ນິ້ວອອກ ແລ້ວກະທາງນ້ອງຈັນຫັ້ນແຫຼະ. ນິ້ວອອກ. ອອກຄືກັນ. ດີໃຈນຳເພິ່ນເນາະ. ໂດຍ. ກິນແບບວ່າກິນສະໝຸນໄພກະໜິ້ວອອກນະ. ກໍຖືວ່າໄດ້ບຸນແລ້ວ ເອົາບຸນນຳກັນ ບ່າວບຸນພົງເອີຍເນາະ. ອັນນີ້ນີ້ແມ່ນອັນນັ້ນບໍ່ ໂຕນີ້ນະ? ຂີ້ໝິ່ນເຄືອ ຂີ້ໝິ່ນເຄືອໂຕນີ້ເນາະ. ແມ່ນແຫຼະ ກໍຊິເອົາຂີ້ໝິ່ນໂຕນັ້ນອີກໃສ່ ມີຂີ້ໝິ່ນເຄືອ ແລ້ວກໍຂີ້ໝິ່ນໂຕເປັນໆເນາະ ໂຕເປັນຫົວນະ. ໂດຍ. ສ່ວນນັ້ນສ່ວນໜຶ່ງ ໂຕນີ້ນີ້ຄືໂຕຂັບ ຊິວ່າແລ້ວກະຂັບໜິ້ວອອກ. ໂດຍ ແມ່ນແຫຼະ. ສ່ວນປະສົມເພິ່ນ ພີ່ນ້ອງເອີຍ. ອັນນີ້ເພິ່ນຊິເອີ້ນວ່າຫຍ້າອີ່ຫຍັງກໍ ຫຍ້າໜິ້ວມ້າ ຫຍ້າໜິ້ວມ້າເນາະ. ແມ່ນ. ເພິ່ນ ໜິ້ວມ້າ ຈັກໜິ້ວມ້າ ເຮົາກະ ນ້ອງໄຊເພິ່ນຮູ້ດີເລີຍ. ລອກຂອງຫຍ້າອັນນີ້ນັ້ນ ໂດຍ. ຄ້າຍໆຫຍ້າຄຸຍງູ ໂດຍ ແຕ່ວ່າມັນບໍ່ແມ່ນ. ແມ່ນ. ອັນນີ້ນະພີ່ນ້ອງ. ແມ່ນ. ເພິ່ນກໍຖາມນຳຂ້ອຍເຂົ້າມາຫຼາຍຢູ່ລະ. ໂດຍ. ກ່ຽວກັບຢາໜິ້ວດີໄຂຫຼັງນີ້. ຫຼາຍຢູ່ອັນນີ້ ເພາະວ່າເພິ່ນກໍມາຫາຢູ່. ແຕ່ວ່າບ່າວບຸນຄົງກໍບໍ່ມີເວລາແດ່ໄປ ເພາະວ່າກໍແບບນີ້ແຫຼະ. ຄືທາງບ່າວຕູນນີ້ແຫຼະ ໄປຖ່າຍນັ້ນໄປຖ່າຍນີ້ຫັ້ນນະ ໃຫ້ພໍ່ແມ່ພີ່ນ້ອງເຫັນເນາະ. ແລ້ວກໍເລີຍບໍ່ມີເວລາ ແລ້ວກໍເຮັດວຽກເຮົາແດ່. ເອົາບ້ານແກ້ງທອງ ແຕ່ວ່າບ້ານນ້ອງຫົວນັ້ນບໍ່? ໂດຍ ແມ່ນແຫຼະ. ເອີ ໃກ້ໆກັນແຫຼະ ໃກ້ກັນ. ໂດຍ ແຕ່ວ່າເຮົາກະເຄີຍໄປຢູ່ ແຕ່ວ່າເພິ່ນກະ ເຮົາກໍບໍ່ເຄີຍເຫັນເຮືອນເພິ່ນ ເພາະວ່າເຮືອນເພິ່ນກະບໍ່ໄດ້ເພິ່ນ. ນີ້ແນວບີ ນີ້ແນວແມ່ຂະລັກ ແບບວ່າມີທາງນ້ອງເພິ່ນກະ ເປັນກະເພາະ ມາຢູ່ນຳ ແບບວ່າປະກັນກັບຜົວ ແລ້ວກໍຢູ່ນຳແມ່ນະ. ໃຜຄົນໃດ? ນີ້ແຫຼະ. ນີ້ ນ້ອງບໍ່ນີ້? ໂດຍ. ແມ່ຮ້າງ ແມ່ຮ້າງ. ໂດຍ. ເອົ້າ ຄືຈັ່ງວ່າແທ້ບາດນີ້ ລູກເຈົ້າເອງ. ເອີ. ໃສອັນນ້ອງເພິ່ນຜູ້ນີ້ບໍ່ ທີ່ວ່າມາຢູ່ເຮືອນເຈົ້ານີ້? ຜູ້ໃດ? ຄົນນີ້ບໍ່? ພີ່ນ້ອງກັນບໍ່? ແມ່ນ. ເອົາຄົນລະຄົນ. ໂດຍ ຄົນລະຄົນ. ເອີ ເອົາ ອັນນີ້ຄືລູກສາວເຈົ້າ? ລູກສາວຂ້ອຍ ເບິ່ງເຂົາຈະກິນຈະບໍ່ໄດ້ ເພິ່ນຈະຢູ່ກັນບໍ່ໄດ້ທຸກຢ່າງ. ຊື່ຈັ່ງໃດນ້ອງ? ສາວຍົມ. ນ້ອງຍົມ. ສາວຍົມ. ອໍ ເປັນແນວໃດຄືຈັ່ງວ່າໄດ້ປະຮ້າງກັນ? ຂໍອະນຸຍາດຖາມ. ເຂົາຄວນເອົາໃໝ່ອີກ ຊິປະລູກຂ້ອຍນີ້ ລູກເອີຍ ທຸກຍາກ ລ້ຽງລູກຜູ້ໜຶ່ງ. ຟັງເດີ ເຮົາຊິຖາມເດີ ໂອ້ຍ ເຮົາຊິຖາມລູກເຈົ້າເດີ. ໂອ້ຍ ເອີ ເປັນຈັ່ງໃດທີ່ໄປທີ່ມາ ບອກອ້າຍແດ່ ຄືຈັ່ງວ່າໄດ້ປະຢ່າຮ້າງກັນ. ຂໍອະນຸຍາດໜີບໄມໃຫ້ອ້າຍແດ່ຈັກໜ້ອຍ. ເອີ ໜີບໃສ່ໂລດ ຄໍເສື້ອນີ້ ບີບເບິ່ງຈັກໜ້ອຍ. ໂອເຄ ເອີ ຂໍອະນຸຍາດຖາມກ່ອນພີ່ນ້ອງເອີຍ. ທາງນ້ອງຊື່ນ້ອງຍົມ. ໂດຍ. ອາຍຸຈັກປີແລ້ວເນາະ? 27. 27 ປີ. ໂດຍ. ປ້າ ສຽດສິວກໍບໍ່ຕູນພີ່ນ້ອງເອີຍເນາະ. ໄດ້ຜົວຄົນບ້ານໃດ? ບ້ານນາບໍ່. ບ້ານນາບໍ່. ໂດຍ. ທາງເຂົ້າວິລະແມ່ນບໍ່? ໂດຍ. ມີລູກນຳກັນຈັກຄົນ? ມີລູກນຳກັນສອງຄົນ. ຄົນຜູ້ທີ່ກົກຫັ້ນຕາຍ. ໄລ່ລູກຄົນແລກນະເສຍຊີວິດແລ້ວ. ແມ່ນ. ຄົນທີສອງ ຍັງ ຍັງຢູ່. ໂດຍ. ຈັກປີແລ້ວ? ຄົນຜູ້ທີສອງຫະ 9 ປີແລ້ວ. 9 ປີແລ້ວ. ໂດຍ. ເພິ່ນຮຽນຢູ່ບໍ່? ຮຽນຢູ່ ຫາກໍໄດ້ 3 ປີນີ້ແລ້ວເຂົາຮຽນ. ສະແດງວ່າເອົາຜົວນີ້ແຕ່ນ້ອຍຕິຊະນີ້? ເອົາຜົວແຕ່ນ້ອຍ. ບໍ່? ໂດຍ. ເອົາຜົວຕອນອາຍຸຈັກປີ? 15 ປີ. 15 ປີ. 15 ປີເອົາຜົວແຫຼະ. ໂດຍ. ຄັກແນ່ອີ່ຫຼີນີ້ເນາະ. ຄືເອົາແຕ່ນ້ອຍແທ້? ບໍ່ຮູ້ ບໍ່ຮູ້ ຢາກໄດ້ ວ້າຕຸ ຢາກໄດ້. ໂດຍ. ອັນຕົ້ນປາຍສາເຫດທີ່ເລີກກັນນີ້ເປັນເພາະຫຍັງນະນ້ອງ? ຂໍອະນຸຍາດ. ເພາະວ່າຜົວຕິດສາວ. ຜົວຕິດຜູ້ສາວ. ແມ່ນ. ໄປຫຼິ້ນສາວໃນຮ້ານ ສາວຮັກ. ໄປຫຼິ້ນສາວຢູ່ໃສເກາະ? ສາວຫຍັງ ຄືສາວບໍລິການບໍ? ສາວບໍລິການ. ໂດຍ. ເອີ ເຮັດໄດ້ເຈົ້າຈັ່ງຮູ້? ຮູ້ ຂ້ອຍມານຳເອົາແຫຼະ. ມານຳຮອດໝ່ອງ? ແມ່ນ ຈົນວ່າເຂົານອນນຳກັນ ຢູ່ນຳກັນ ຈົນເຫັນຕົວຕານີ້ແຫຼະ. ເຫັນກັບຕາເລີຍ? ໂດຍ. ຕອນທີແລກເຫັນຫັ້ນກະ ຂ້ອຍມີລູກຜູ້ທີສອງນີ້ເນາະ ຫາກໍໄດ້ອາທິດໜຶ່ງ. ເວົ້າຄົນລະຍາມເນາະ ເພາະວ່າຕົ້ນໂຕກໍຍັງບໍ່ໄດ້ດີ. ຍັງບໍ່ໄດ້ແຂງແຮງ ແລ້ວກໍຄືວ່າແລ້ວ ແບບວ່າມານຳເອົາຜົວຫັ້ນແຫຼະ. ເບິ່ງຕອນຢູ່ກຳຫັ້ນກໍມີແຕ່ແມ່ຍ່າກັບພໍ່ປູ່ຫັ້ນແຫຼະ ເບິ່ງ ຜົວບໍ່ໄດ້ເບິ່ງ ໄປຫຼິ້ນສາວ. ຕອນເຈົ້າໄດ້ລູກໃໝ່ໆກໍຄືກັນ? ແມ່ນ. ຜົວນີ້ບໍ່ໄດ້ເບິ່ງແຍງບໍ່? ແມ່ນ. ເອີ ກໍເຫັນເຂົາຢູ່ນຳກັນ ເຂົານອນນຳກັນ ເວົ້າຄົນລະຍາມນຳ. ຈົນໄດ້ໄປພໍ້ຈະຈະຄາຫ້ອງພຸ້ນນະ? ແມ່ນ. ໂອ້ຍ ພີ່ນ້ອງເອີຍ ອັນນີ້ຂໍໂທດນຳຫຼາຍໆເດີ. ໂດຍ. ກະຖ້າວ່າຄຳໃດທີ່ເຮົາຖາມແລ້ວ ຖ້າວ່າຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ. ອັນນີ້ຖາມທີ່ໄປທີ່ມາເພິ່ນ ພີ່ນ້ອງ ເປັນຈັ່ງໃດລະເພິ່ນຈັ່ງໄດ້ປະຢ່າຮ້າງກັນນະ. ໂດຍ. ມັນມີຫຍັງເຂົານະ. ສາເຫດທີ່ເລີກກັບຜົວ ເຈົ້າບໍ່ເປັນຄົນປະ? ຂ້ອຍກໍບໍ່ໄດ້ປະລາວ ລາວປະເອງ ແຕ່ລາວຫຼິ້ນ ລາວຫຼິ້ນສາວ ແບບວ່າຄືຂ້ອຍກໍບອກໃຫ້ລາວປ່ຽນ ແຕ່ລາວກໍບໍ່ປ່ຽນ. ຊິຫຼິ້ນ ຫຼິ້ນກໍແຕ່ວ່າຖາມວ່າເຈົ້າຊິເອົາຂ້ອຍ ຫຼືຊິເອົາຜູ້ສາວ. ແຕ່ລາວຖາມວ່າ ຜູ້ສາວກໍບໍ່ເອົາ ເມຍກໍບໍ່ເອົາ ຊິຢູ່ຄົນດຽວ. ເອົ້າ ລາວວ່າຈັ່ງຊີ້ ຄັນຖ້າເຈົ້າບໍ່ເມືອເຮືອນພໍ່ແມ່ເຈົ້າ ຂ້ອຍຊິຂ້າໂຕຕາຍ ລາວວ່າຈັ່ງຊີ້ ຜົວຂ້ອຍເວົ້າຫັ້ນ. ບອກກັບເຈົ້າແນວນັ້ນ? ແມ່ນ. ໂອ້ ເວົ້າ ບາດນີ້ຖ້າຂ້ອຍກໍຖາມພໍ່ແມ່ຂອງເຂົາ ເພາະວ່າພໍ່ແມ່ເຂົາເຮັດຈັ່ງໃດ ຂໍໃຫ້ເຂົາປ່ຽນ ເພາະວ່າລູກກໍຍັງນ້ອຍເນາະ ເຮົາກໍໄດ້ອາທິດໜຶ່ງ. ຄືຂ້ອຍຄືວ່າຊິເມືອບ້ານ ຄືວ່າແຫຼະ ພໍ່ແມ່ກໍທຸກຍາກເນາະ ເອື້ອຍນ້ອງກໍທຸກຍາກ. ນະຕອນນັ້ນບໍ່? ແມ່ນ ສະນະຕອນນັ້ນຫັ້ນ ກໍບອກພໍ່ແມ່ເຂົາ ແຕ່ພໍ່ແມ່ເຂົາກໍຖາມລູກວ່າ ເຮັດຈັ່ງໃດ ເຂົາກໍບໍ່ເອົາເມຍຜູ້ນີ້ ເພິ່ນວ່າບໍ່ເອົາ ເພິ່ນວ່າ ໃຫ້ລາວເມືອໄປສົ່ງຮອດພໍ່ຮອດແມ່ເຂົາ. ຂ້ອຍກໍໄຫ້ແຫຼະຕອນນັ້ນເນາະ. ກໍຍັງຮັກຍັງມັກເນາະ. ແມ່ນ ຍັງຮັກເດ້ ລູກກໍຍັງນ້ອຍໃນອີ່ຕົນລູກ. ຫຼັງຈາກນັ້ນຂ້ອຍກໍຢູ່ເຮືອນເຂົາປະມານເດືອນໜຶ່ງນີ້ແຫຼະ ກໍເວົ້າຄວາມຫັ້ນແຫຼະ ກໍເລີຍປະກັນ. ຢ່າຮ້າງກັນເປັນທີ່ຮຽບຮ້ອຍ. ແມ່ນ ຢ່າຮ້າງຮຽບຮ້ອຍ. ເອົາ ຊ່ວງແລກໆ ຊ່ວງແລກໆເລີຍແຫຼະ ເຈົ້າເຮັດໄດ້ ເຈົ້າຈັ່ງຮູ້ວ່າຜົວເຈົ້າໄປຕິດສາວ ມີຄົນບອກບໍ່? ບໍ່ມີຄົນບອກ ມານຳເອົາເອງແຫຼະ. ຫັ້ນຜູ້ສາວກໍໃກ້ໆບ້ານຫັ້ນເດ້. ບໍ່? ຂ້າງໆຜີມາສາຫັ້ນນະ. ຂ້າງຜີປາຊ້າ. ຜີປາຊ້າບ້ານນາບໍ່ຫັ້ນ. ອໍ ຫັ້ນຜູ້ສາວກໍຢູ່ຫັ້ນແຫຼະ. ເຫັນບໍ່ ພາທາງເບື້ອງນັ້ນຫັ້ນ. ຈັ່ງວ່າແລ້ວ ເຮົາກໍຍັງບໍ່ເຄີຍເຂົ້າ ເຮົາບໍ່ເຄີຍໄປຈັກເທື່ອ. ມານຳເອົາເອງຕອນເຊົ້າປະມານ 8 ໂມງເຊົ້າ. ນຳເອົາຜົວຫັ້ນ ໄປຕອນກາງຄືນ 8 ໂມງກາງຄືນ ຕອນເຊົ້າ 8 ໂມງແລງ 8 ໂມງຕອນເຊົ້າກໍຍັງບໍ່ມາເທື່ອ. ບັດນີ້ນະມານຳເອົາຜົວເນາະ ຜົວຍັງບໍ່ມາເທື່ອ. ແຕ່ຕົນໂຕຕົວເອງກໍຍັງບໍ່ໄດ້ດີ ເວົ້າຄວາມຈິງນີ້. ໂຕໃຜບໍ່ດີ? ໂຕຂ້ອຍນີ້ແຫຼະ. ບໍ່ດີ. ເອົາ ຫາກໍໄດ້ທິດໜຶ່ງເດ້ ເພາະເຮົາມີລູກໃໝ່ໆເນາະ. ອໍ ເກີດໃໝ່ໆເດ້. ພໍຮູ້ແລ້ວພີ່ນ້ອງເອີຍ. ທາງຜູ້ຜົວນີ້ໄປຫຼິ້ນບັດນີ້. ແມ່ນ ທາງຜົວຫັ້ນລະໄປຫຼິ້ນ ຫຼິ້ນສາວ ໂອ້ຍ ຕິດສາວ ສາວໃນຫ້າງນີ້ແຫຼະ. ຜູ້ສາວກໍບໍ່ແມ່ນຜູ້ສາວດອກ ສາວກໍເປັນແມ່ຮ້າງແລ້ວ. ສາວກໍເປັນແມ່ຮ້າງແລ້ວ. ບັດນີ້ຫຼັງຈາກຂ້ອຍປະກັນໄດ້ອາທິດໜຶ່ງ ພໍດີຜູ້ສາວຫັ້ນໄປຊູ້ລາວເລີຍ. ຜູ້ສາວຫັ້ນໄປຊູ້ເອົາ. ເພິ່ນເອົາກັນບໍ່ດຽວນີ້ນະ? ເອົາ. ອໍ ເອົາກັນກະເວົ້າຂໍອະນຸຍາດນຳ ເອົາກັນເຂົາກະໄດ້ປະມານ 2 ປີປາຍນີ້ແຫຼະ ລາວກໍມີລູກນຳກັນ. ຜົວຂ້ອຍຫັ້ນມີລູກກັບຜູ້ສາວຫັ້ນໄດ້ຜູ້ໜຶ່ງ. ລາວກໍເອົາແມ່ຮ້າງເນາະ. ຫຼັງຈາກນັ້ນກະຜົວຂ້ອຍກະ ແຕ່ວ່າເລື່ອງຂອງເຮົາແຕ່ເວົ້າຟື້ນເນາະ. ແຕ່ຫຼັງຈາກນັ້ນກະລາວກະຂົ່ມຂືນລູກຕົວເອງ. ອ້າວ ຜົວຂ້ອຍຫັ້ນນະ ຂໍອະນຸຍາດນຳແທນ. ເຈົ້າ ເວົ້າຄວາມຈິງ. ຄືຊ່າງວ່າແທ້. ບໍ່ແມ່ນລູກລາວ ລູກເມຍຫັ້ນ ລູກເມຍໃໝ່ຫັ້ນນະ. ອໍ ເວົ້າງ່າຍໆ ຜູ້ລາວເອົານັ້ນ ມີລູກ ກະເຄີຍມີຄອບຄົວມາກ່ອນ. ໂດຍ. ຊັ້ນບໍ່ ນ້ອງໄວຫົວ ຄັກແນ່ເດ້ພີ່ນ້ອງເອີຍ. ອັນນີ້ຂໍໂທດຫຼາຍໆເດີ. ໂດຍ. ທີ່ທາງບ່າວຕູນຖາມນີ້ກະຢາກຮູ້ທີ່ມາທີ່ໄປຫັ້ນແຫຼະພີ່ນ້ອງເອີຍ. ໂດຍ. ເປັນຈັ່ງໃດມາຈັ່ງໃດຫັ້ນນະ. ໂດຍ. ຊິເວົ້າງ່າຍໆນີ້ກໍຄືທາງເຈົ້ານີ້ກໍໃຫ້ໂອກາດທາງຜົວຄືກັນ. ແມ່ນ. ລະຫວ່າງທາງຄອບຄົວ ແລະ ທາງຜູ້ສາວຫັ້ນ ເຈົ້າຊິເລືອກໃຜ? ແມ່ນ. ທາງຜູ້ຜົວນັ້ນບໍ່ເອົາທັງສອງເລີຍ. ບໍ່ເອົາທັງສອງ. ຜູ້ສາວກໍບໍ່ເລືອກ ຄອບຄົວກໍບໍ່ເລືອກ. ບໍ່ເລືອກ. ຢູ່ຄົນດຽວ. ຢູ່ຄົນດຽວ. ເນາະ ຊ່າງເປັນແທ້ເດ້ອັນນີ້. ນີ້ກໍລ້ຽງລູກຄົນດຽວ ຂ້ອຍຊິເຖົ້າແລ້ວ ເຈັບໄຂ້ ຄົນຈະຢູ່ກໍບໍ່ໄດ້ ເຂົ້າຈະກິນກໍບໍ່ໄດ້. ອ້າວ ພີ່ນ້ອງເອີຍ ຊ່າງວ່າແທ້ເດ້. ແສດງວ່າປະກັນມານີ້ກັບຜົວນີ້ໄດ້ຫຼາຍປີແລ້ວເດ້ຊັ້ນນີ້ເນາະ. 9 ປີ ລູກ 9 ປີເນາະ. ຂ້ອຍກໍ 9 ປີຄືກັນ. ອໍ ຕັ້ງແຕ່ນ້ອຍໆເລີຍລູກເຈົ້ານີ້. ແຕ່ຍັງນ້ອຍກໍໄດ້ເດືອນໜຶ່ງ. ລູກໄດ້ເດືອນໜຶ່ງ. ແມ່ນ ໄດ້ເດືອນໜຶ່ງ ກໍໄດ້ເດືອນໜຶ່ງລູກກໍຫັ້ນ. ວ່າ ມາຢູ່ນຳແມ່ນີ້ ແມ່ນີ້ແຫຼະລ້ຽງຊ່ອຍ ແມ່ກໍເຖົ້າເລີຍເນາະ. ຄັກແນ່ອີ່ຫຼີຊະນີ້ເນາະ. ໃກ້ກັນບໍ່ເຮືອນເຈົ້າກັບເຮືອນນ້ອງພວນນ້ອງຫຍັງເພິ່ນ? ໃກ້ກັນຫັ້ນແຫຼະ. ພີ່ນ້ອງກັນບໍ່? ຮູ້ຈັກກັນຢູ່ບໍ່? ກໍຄົນຢູ່ບ້ານໃກ້ກັນຫັ້ນແຫຼະ ຮູ້ຈັກກັນ ແຕ່ລຸ້ນນ້ອງ ຂ້ອຍລຸ້ນເອື້ອຍເນາະ. ອໍ ນ້ອງອັນນັ້ນມັນເປັນລຸ້ນນ້ອງລາວ. ໂອ້ຍ ເປັນຫຍັງເນາະ ແລ້ວມື້ນີ້ກໍໄດ້ມີໂອກາດພາແມ່ນີ້ມາເອົາຢານຳບ່າວບຸນຄົງບໍ່? ໂດຍ. ເຫັນໃນຄລິບຊັ້ນບໍ່? ເຫັນໃນຄລິບເອງ ເຂົາວ່າສາວຫຍັງກໍກິນ ສາວຫຍັງ ສາວຈັນບໍ່ກິນ. ສາວຈັນ. ເຂົາວ່າໄດ້ຍິນເຂົາວ່າດີ ກໍເລີຍພາແມ່ໄປ. ກໍເລີຍພາແມ່ມາເອົາຢູ່ນີ້. ແມ່ນ. ເປັນມານີ້ກໍດົນແລ້ວເນາະ. ເປັນດົນ ເປັນຫຼາຍປີແລ້ວ ຄືວ່າແລ້ວ ຍ້ອນວ່າທຸກຍາກນີ້ແຫຼະ. ໄດ້ກໍ 10 ປີແລ້ວ. 10 ປີແຫຼະ. ໂອ້ ໄດ້ປີ ນອນກະເພາະ ເຈັບເປັນຈອຍ ເຂົ້າກໍຢາກກິນ. ເປັນຫຼາຍໂລກເນາະ. ມັນກໍ ໂອ້ຍ ຊິວ່າແນວໃດພີ່ນ້ອງ. ມັນໄປທຸກຍາກ ເບິ່ງເຮືອນຄືເຄາະທີ່ໄກ ເຮືອນກໍຢູ່ກໍບໍ່ໄດ້ ເຂົ້າຈະກິນກໍບໍ່ໄດ້ ນີ້ກໍລູກກໍທຸກຍ້ອນແມ່ ແມ່ກໍທຸກຍ້ອນລູກ ທຸກຍາກ ເຂົ້າປະລາລາ. ບໍ່ໄດ້ເຮັດໄຮ່ບໍ່? ເຮັດໄຮ່ ເຮັດໄຮ່ ມັນບໍ່ໄດ້ພຽງພໍ ຂ້ອຍເຖົ້າແລ້ວ ຜູ້ດຽວນີ້ເຮັດ ມັນບໍ່ກຸ້ມກິນ. ບໍ່ກຸ້ມ ບໍ່ກຸ້ມເລີຍ ທຸກຍາກ. ໄດ້ຈັກສອບຊະເນາະ ແຕ່ລະປີ? ແຕ່ລະປີປະມານ 20 ສອບນີ້ແຫຼະ ແຕ່ລະປີ ກໍຄືວ່າແຫຼະ ຜູ້ດຽວແມ່ເຮັດເນາະ ເອົາລູກຂ້ອຍແດ່ ເຮັດແດ່. ເຈົ້າ ນີ້ຂ້ອຍເຈັບໄຂ້ເທື່ອນີ້ລະເຮັດ ພໍແລ້ວລູກສາວນີ້ເບິ່ງ ໄຂ້ບໍ່ແພ້ ເຈົ້າຢູ່ກັບແມ່ສອງຄົນບໍ່? ກັບພໍ່ ພໍ່ນຳ ພໍ່ ເຈົ້າມີ ພໍ່ຄິງໆກໍຕາຍແລ້ວ ບໍ່? ພໍ່ຄິງໆ ອີຫຼ້າເພິ່ນນີ້ເສຍແລ້ວ ພໍ່ນີ້ ເອົາມາໃໝ່ ອາທິ ພໍ່ໃໝ່ນີ້ກໍຊິເປັນບ້າ ຄວາມທຸກຂ້ອຍນີ້ລູກເອີຍ. ເວົ້າງ່າຍໆ ເຈົ້າກໍພໍ່ນ້ານັ້ນນີ້ເນາະ. ແມ່ນ ຢູ່ນຳພໍ່ນ້າດຽວນີ້. ແລ້ວເຈົ້າມີເອື້ອຍມີນ້ອງຢູ່ບໍ່? ກໍມີ ມີຫຼາຍຄົນຄືກັນ ມີຫຼາຍຄົນ ແຕ່ຄືວ່າແຫຼະ ເຂົາກໍທຸກຍາກຫັ້ນແຫຼະ. ເພິ່ນຄອບຄົວໃຜຄອບຄົວມັນຊີ້ບໍ່? ແມ່ນ ຄອບຄົວໃຜຄອບຄົວມັນ ເຂົາກໍບໍ່ມີ. ຂ້ອຍແຮງກໍໄດ້ເຖົ້າ. ແຕ່ວ່ານະຕອນນີ້ນະ ເຈົ້າຢູ່ນຳແມ່ນຳພໍ່? ໂດຍ ຢູ່ນຳແມ່ກັບພໍ່ຫັ້ນແຫຼະ ຢູ່ນຳພໍ່ນ້າຫັ້ນແຫຼະ ນຳແມ່ຫັ້ນ. ໄປເຮັດຫຍັງຊັ້ນແຕ່ລະມື້ນີ້? ເຮັດວຽກຫຍັງ? ກໍເຮັດງານ ເຮັດງານຢູ່ສະຫວັນຫັ້ນ ກໍຄືວ່າເຮັດງານກໍເຮັດແມ່ບ້ານ ລ້ຽງລູກເຂົາ. ເປັນແມ່ບ້ານບໍ່? ໂດຍ. ອໍ ຢູ່ ລົງໄປເຮັດວຽກຢູ່ສະຫວັນບໍ່? ໂດຍ. ໄດ້ຈັກເດືອນແລ້ວເຈົ້າໄປເຮັດ? ກໍໄດ້ 8 ເດືອນ ຫາກໍມາ ມາປີໃໝ່ນີ້ແຫຼະ. ມາປີໃໝ່ແລ້ວກໍ ໂດຍ ບໍ່ໄດ້ລົງເລີຍບໍ່? ລົງຢູ່ບໍ່? ຍັງບໍ່ໄດ້ລົງ ຍັງປູກມັນ ຍັງປູກມັນບໍ່ແລ້ວ ຍັງຊິເຮັດໄຮ່ຢູ່ ເຮັດໄຮ່ແລ້ວກ່ອນ ຈັ່ງວ່າຊິຂຶ້ນອີກ. ໂອ້ ເຈົ້າໄປປະໃຜຊິຢູ່ນຳແມ່ເຈົ້າບາດນີ້? ລູກຂ້ອຍຫັ້ນ ລາວກໍໃຫຍ່ແລ້ວ ກໍຕອນຍັງນ້ອຍຫັ້ນກໍລ້ຽງເອງ ບັດນີ້ໃຫຍ່ແລ້ວກໍຢູ່ນຳແມ່ ຂ້ອຍລະຫາເງິນພໍໄດ້ຊື້ເຂົ້າກິນນີ້ແຫຼະ. ເອົາ ຊິເວົ້າງ່າຍໆ ກໍຖືວ່າເປັນເສົາຫຼັກນະນີ້ເນາະ. ແມ່ກໍເຖົ້າ ພໍ່ກໍເຖົ້າແລ້ວ. ບໍ່ຫາກໍບໍ່ໄດ້. ແມ່ນ. ຫາເງິນກໍພໍໄດ້ຊື້ເຂົ້າກິນນີ້ແຫຼະ. ຊິວ່າແນວໃດພີ່ນ້ອງເອີຍ ປູກມັນໄດ້ແຕ່ປີໜຶ່ງໄດ້ຈັກ ບໍ່ມີ ບໍ່ມີດິນ ບໍ່ໄດ້ປູກມັນ. ບໍ່ໄດ້ປູກ ມີແຕ່ເຮັດໄຮ່. ເຮັດແຕ່ໄຮ່. ແມ່ນ. ປູກເຂົ້າໄຮ່ຊື່ໆບໍ່? ເຮັດໄຮ່ ກິນເຂົ້າຂ້ອຍບໍ່ໄດ້. ໂອ້ ອາໄສ ເຮັດດິນເຂົາເຈົ້າ. ເຮັດດິນເຂົາເຈົ້າ. ໂດຍ. ດິນຂອງເຈົ້າຂອງບໍ່ມີບໍ່? ບໍ່ມີ. ບໍ່ມີດິນ. ໂອ້ຍ ພີ່ນ້ອງເນາະ ທຸກຍາກເທົ່າໃດລູກເອີຍ. ຄືວ່າແນວໃດ? ເອົາ ເຮັດຈັ່ງໃດ ກໍ ເຈົ້າກໍບໍ່ໄດ້ເຮັດເຮືອນຂ້ອຍ ເຂົາເຈົ້າເຮັດເຮືອນຂ້ອຍ ເຂົາເຈົ້າຢ່າໃຫ້ ບໍ່? ດຽວເຮົາມີໂອກາດ ດຽວເຮົາຊິເຂົ້າໄປເດີ. ໂດຍ ໂດຍ. ບ້ານແກ້ງທອງ ບ້ານໜອງຫົວເນາະ. ບ້ານແກ້ງທອງ ບ້ານຫັ້ນ ຈັນຫົວຫັ້ນ. ໂດຍ ດຽວຊິເຂົ້າໄປຢ້ຽມຢາມເບິ່ງ. ສັກເຂົ້າໄຮ່ແລ້ວກໍວ່າຊິໄປອີກຈັກໜ້ອຍກະ ຖ້າສັກເຂົ້າໄຮ່ແລ້ວກໍຊິໄປອີກ ຄືວ່າແຫຼະ ຄັນຢູ່ກໍຄືວ່າແຫຼະ ການໃຊ້ຈ່າຍເນາະ ແຕ່ລະມື້ເນາະນ້ອງເນາະ. ແມ່ນ ແຕ່ລະມື້ລູກໄປໂຮງຮຽນອີກ ກັບໂຕເອງແດ່ ກັບແມ່ແດ່ ກັບເຖົ້າແດ່ ເວົ້າກໍນ້ຳຕາຊິອອກເນາະ. ໂອ້ຍ ບໍ່ຕິແລ້ວນ້ອງເອີຍ ຜູ້ດຽວເນາະ ຄິດນຳລູກນຳແດ່ ນຳແມ່ນຳແດ່ ພະວົງໜ້າພະວົງຫຼັງ. ແມ່ນ. ຈັກຊິວ່າແນວໃດພີ່ນ້ອງເອີຍ ສູ້ໆເດີນ້ອງເອີຍ ເຮັດໄດ້ຊັ້ນເນາະ. ໂດຍ. ທັງເອື້ອຍທັງນ້ອງກໍເພິ່ນກໍຄອບຄົວໃຜຄອບຄົວມັນ. ແມ່ນ ຄອບຄົວເຂົາກໍບໍ່ມີຄືກັນ ເຂົາກໍຄອບຄົວມັນ ເຂົາກໍບໍ່ມີ ເຂົາກໍທຸກຍາກຄືກັນ. ຫຼັກໆຢູ່ນຳແມ່ກໍມີແຕ່ຂ້ອຍນີ້ແຫຼະ. ຊິວ່າແນວໃດເນາະ ສູ້ແລ້ວນ້ອງເອີຍ ເຮັດໄດ້ ຈຶ່ງມີຈັກວັນແຫຼະ ມື້ເປັນມື້ຂອງເຮົາ. ໂດຍ. ຫຼັກໆເດີໄປກໍພະວົງນຳແມ່ນີ້ແຫຼະເນາະ. ເຈັບເປັນລຸນກໍຕ້ອງໄດ້ຂຶ້ນມາອີກ. ໂດຍ. ໄປຕັ້ງພໍ່ກໍເຖົ້າຄືກັນ. ມີແຕ່ວ່າເອົາໄປຕົ້ມກິນເບິ່ງເດີ ເອົາໄປຕົ້ມກິນເບິ່ງ ຮາກໄມ້ທີ່ບ່າວບຸນຄົງເອົາໃຫ້ນະ. ໂດຍ ໂດຍ. ຖ້າວ່າມັນອອກກໍສາທຸແຫຼະ. ໂດຍ. ເນາະ ອັດວິດີໂອໄວ້ແດ່ເດີ. ໂດຍ ໂດຍ. ມີແລ້ວວ່າໂທລະສັບ? ໂທລະສັບກໍບໍ່ມີຊ້ຳ. ເອົ້າ ເຮັດແນວໃດຊັ້ນບາດນີ້? ບໍ່ມີ. ຖ້າວ່າມີໂທລະສັບຍັງວ່າ ຖ້າສົມມຸດ ເວົ້າຂໍໂທດນະ ຖ້າວ່າແມ່ລາວກິນນະ ມັນອອກແລ້ວ ຢາກໃຫ້ຖ່າຍຄລິບ ຖ່າຍວິດີໂອໄວ້ໃຫ້ເບິ່ງແດ່ ວ່າກິນຮາກໄມ້ໂຕນີ້ ກິນຮາກໄມ້ໂຕນີ້ແລ້ວມັນໄດ້ຜົນດີໆ. ໂດຍ. ແລ້ວກໍຊິໄດ້ບອກຕໍ່ໆກັນ. ໂດຍ. ເພື່ອເພິ່ນເປັນແບບດຽວກັນ ແລ້ວກໍຊິໄດ້ເອົາຮາກໄມ້ສ່ວນນີ້ແຫຼະໄປແບ່ງກັນ ບອກຕໍ່ກັນ ແລ້ວເອົາບຸນນຳກັນ. ໂດຍ. ເດີ ລອງເບິ່ງ ລອງເບິ່ງເນາະ. ໂດຍ. ພໍດີທາງພໍ່ພິລົມ ພີ່ນ້ອງ ຢູ່ ພໍ່ໃຫຍ່ໃຈດີ ເພິ່ນຢູ່ທາງຝັ່ງໄທພຸ້ນ ເພິ່ນໄດ້ຝາກມາໃຫ້ ຫຼັກໆເລີຍກໍແມ່ນທາງອ້າຍນີ້ແຫຼະ ໂດຍ ຜູ້ເປັນຄົນເອົາມາ. ໂດຍ. ພໍ່ເພິ່ນຝາກມາ ແລ້ວກະເອົາໄປໃຫ້ທາງແມ່ນ້ອງນ້ຳເພິ່ນ. ໂດຍ. ແມ່ນ້ອງນ້ຳແລ້ວກໍເຊົາ ເປັນນິ້ວໄຂຫຼັງນີ້ແຫຼະ ເຈັບ ອັນນັ້ນກໍໄປຫາໝໍກິນຢາກໍບໍ່ເຊົາ ແລະກິນທັງຮາກໄມ້ ພໍ່ເພິ່ນວາງໃຫ້ ແລະບັດນີ້ແຫຼະມັນເຊົາຫັ້ນນະ. ລອງເບິ່ງ ລອງເບິ່ງເນາະ. ໃຊ້ພາກັນມາໄດ້ໃສ ໃຊ້ລົດ? ເດ້ ຢືມລົດເຂົາເຈົ້າ ລົດກໍບໍ່ມີ. ອໍ ຢືມລົດ ຢືມລົດຈັກເພິ່ນບໍ່? ໂດຍ. ຖ້າກ່ອນເດີ ໃຫ້ຝົນຢຸດຕົກກ່ອນ. ໂດຍ. ຝົນນຳລົງມາວ່າຊັ້ນພີ່ນ້ອງ ໂປຍປາຍລົງມານີ້. ຈັ່ງວ່າໄດ້ຢ້ານດິນຢູ່ບໍ່ໄດ້ ມາພ້ອມກັບສາຍຝົນນີ້ເຈົ້າເນາະ. ໄດ້ຢູ່ຊັ້ນ ບອກຂ້ອຍວ່າຢ້ານດິນຈົນຄ່ຳພຸ້ນນີ້ນະ. ລຳບາກແຫຼະ ຕ້ອນຮັບບ່າວແກ້ວດີເນາະ. ໂດຍ ແມ່ນ. ມາຄັ້ງແລກກໍຝົນນຳລົງມາພໍດີນີ້. ທາງໂອ້ຍຢູ່ນະ. ໂອ້ຍ ຄັກແນ່ອີ່ຫຼີນີ້. ເອົາ ນີ້ແຫຼະເປັນຮາກໄມ້ ຮາກຫວ່ານ ຮາກຢາ ພີ່ນ້ອງເນາະ. ເບິ່ງເອົາໜ້າຕາພີ່ນ້ອງເອີຍ. ຢູ່ໃນບ້ານ ພີ່ນ້ອງຢູ່ ພໍມີຢູ່ບໍ່? ເບິ່ງເອົາ ຫຍ້າໜຽວໝາວ່າຊັ້ນ ຝັ່ງໄທເພິ່ນເອີ້ນ. ແລ້ວກໍມີສ່ວນປະສົມເພິ່ນມີຂີ້ໝິ້ນ ແລ້ວກໍມີອີກອັນໜຶ່ງກໍແມ່ນຫຍ້າໜວດແມວເນາະ. ມີແຕ່ວ່າຖ້າຈັກໜ້ອຍ. ໂດຍ. ເດີ ມີເວລາດຽວຊິເຂົ້າໄປຢ້ຽມຢາມຢູ່ເຮືອນເດີ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ມີເວລາ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ສາທຸ. ໂອ້ຍ ຖືກຫົກໂຕເດີ ພະແລງເດີຕູ້ເດີ. ຖືກຫົກໂຕນີ້ບໍ່ລືມແທ້ໆ. ບອກເຮົາຕົງໆໂລດ. ໂດຍ. 14 ຕື້ນຳໝູ່ນີ້ເປັນຫຍັງ? 10 ຮະ ຮອດໃສສະບໍ່ໄດ້? ຈັກສອງຕື້ ສາມຕື້. ໂອ້ ໂຍເນາະ. 14 ຕື້ເນາະ. ຫ້ວຍ ກໍຢາກໄດ້ຫຼາຍແຫຼະເບາະ. ເພື່ອມັນຖືກ ເພື່ອມັນຖືກມາກໍ ໂຍ ໄດ້ເຮັດເຮືອນໃຫ້ລາວກໍມີໄດ໋. 400 ລ້ານ ຫຼືວ່າ 800 ລ້ານ. ເອົາ ດຽວເບິ່ງຫາຂະໜົມໃຫ້ ອັນ ລູກເຈົ້າຢູ່ເຮືອນບໍ່? ໂດຍ ຢູ່ເຮືອນ. ໂອ້ ເບິ່ງ ອັນ ແມ່ຄ້ານ້ອຍ ຫາຂະໜົມໂຕໃດແບບແຊບໆ ມານະ ໃນຮ້ານນີ້. ອັນໃດກໍແຊບໝົດ. ອັນນີ້ ອັນນີ້ມັນເປັນເຕັກນິກການຂາຍເດ້ນີ້ນະ. ອັນໃດກໍແຊບເບິດວ່າຊັ້ນ. ແຊບໝົດ. ໂອ້ ແຊບເບິດທຸກອັນບໍ່? ແມ່ນ. ເວົ້າອີ່ຫຼີນະ. ໂດຍ. ແມ່ຄ້າໄວ ແມ່ຄ້ານ້ອຍ ມາແຕ່ຫຼວງພະບາງພຸ້ນ ພີ່ນ້ອງເອີຍ. ອັນນີ້ກໍຂາຍບໍ່ນີ້? ຂາຍຄືກັນ. ໂດຍ. ກ້ອນເທົ່າໃດ? ກ້ອນລະ 2,000. ເບິ່ງຫາເອົາຫຍັງເດ້ໃຫ້ລາວບາດນີ້ ພີ່ນ້ອງເອີຍ. ສາມ. ນີ້ ຢາກຂະໜົມບໍ່? ເອົາໝີ່ບໍ່ເນາະ? ເອົາໝີ່ເນາະ ມາຕົ້ມເນາະ. ໄດ້ ໄດ້. ໂອເຄ ໝີ່ເທົ່າໃດນີ້? ຮະ? ນີ້ໄດ໋. ຫ້ວຍ ເອົາດີໆໄດ໋ ແມ່ຄ້າ ຫໍ່ເທົ່າໃດດຽວນີ້? ສີ່ເນາະ ສີ່ຫຼືຫ້າດຽວນີ້? ສີ່. ສີ່ ມີຕົວນັ້ນຫາ ມີໄວໆຫັ້ນ ເນາະ ແມ່ຄ້ານີ້ກໍຈະແມ່ນຈະໂກງກັນລະບາດນີ້. ເອີຍ ເນາະ ເອົາຖົງຢາງມາໃສ່ລະບ່າວ ເອົາ ດຽວຊື້ໝີ່ໃຫ້ລາວກ່ອນ ພໍໄດ້ມື້ລວກກິນພີ່ນ້ອງ. ແວະມາຫາຮ້ານອີຫຼ້າເພິ່ນ ຫຼົບຝົນພໍດີ ແລ້ວກໍມາອຸດໜູນເພິ່ນກ່ອນຈັກໜ້ອຍໜຶ່ງ. ຮ້ານນ້ອງໄຊ ບ່າວບຸນຄົງ ເອົາເບິ່ງ ເອົາເພີ່ມອີກກ່ອນ ຈັກພັນລະນະ? ໂອ້ຍ ຊ່າງເວົ້າແທ້ບໍ່ຮູ້ວ່າຊັ້ນ ໄລ່ຈັບເຈືອເລີຍ. ເອົາຈັກຫໍ່? ເຈົ້າເສຍ ເຈັດຫໍ່ ຫໍ່ລະ 4000 ໄລ່ເບິ່ງ. ກໍແຫຼະ ເຮົາກໍຕ້ອງ ເອົາ ໂອເຄ ມາ ອ້າຍຂໍອະນຸຍາດເອົາໄມ້ມາໃຫ້ນະ. ໂອເຄ ດຽວຊິເອົາມີໃຫ້. ບາດນີ້ແລ່ນມາອັນນັ້ນລະບາດນີ້. 28,000 28,000. ໂອ້ຍ ເນາະ ນ້ອງໄວນີ້. ເອົາ ໄວ້ຕົ້ມເດີ ໄວ້ສູ່ກັນກິນເດີ. ໂອເຄ ນີ້ແຫຼະ ເມືອລອງກິນເບິ່ງ ລ້າງຄັກໆ ຕົ້ມ ຖ້າມັນອອກແລ້ວຢ່າລືມເດີ. ຂອບໃຈ ຂອບໃຈລູກເອີຍ. ເຈົ້າ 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 ຢູ່ດີມີແຮງເນາະ. ເຈັບຢ່າໄດ້ ໄຂ້ຍັງບໍ່ມີ. ໂດຍ ລ່ຳໆລວຍໆ ເຊັ່ນດຽວກັນ ເຈົ້າກໍໄດ້ເນາະ. ຂອບໃຈ ໂອເຄ ໂອເຄ. ເຈົ້າແພງລູກຂ້ອຍນີ້. ໂອ້ ສາທຸ ຊັ້ນ ເຈັບໄຂ້ ໄຂ້ລູກຕົກແມ່. ໂດຍ ເອົາ ມີຄິດຄ່າເສຍຫາຍເດີ ມາ ດຽວເຮົາຊິລ້ຽງໃຫ້ດອກມື້ນີ້. ຄືນນີ້ 28 ບໍ່? ແມ່ນ 28 ໄລ່ມາ. ຢ່າເວົ້າຊັ້ນເດ້. ໃຫ້ຟຣີເດີ. ເອີຍ ບໍ່ ຊິລ້ຽງ ເຮົາຊິອຸດໜູນມາ ໄລ່ມາໂລດນີ້ ເທົ່າໃດນີ້? ໄມ່ເປັນໄລ ໄມ່ເປັນໄລ. ຢ່າເວົ້າຊັ້ນນະ. ໄປ ໄລ່ມາ ໄລ່ມາໂລດ. ດົນເຮົາກໍມາເທື່ອໜຶ່ງ ຫັ້ນນະ. ມາ ຂອບໃຈຫຼາຍ. 30 40 45 45 ບວກ 28 45 ເອົາແມ່ ເອົາແມ່ ໄລ່ແມ່ ຮະ. 70 45 ບໍ່? 40 ມື້ນີ້ເປັນ 73. ເອົາດີໆ ໄດ້ຈົນເຊື່ອ. ກໍ 73. ແມ່ນບໍ່? ໄດ້ບໍ່? 72,000. ແຮງໜັກເພິ່ນເນາະ ເກຂຶ້ນເລື້ອຍໆ. ເອີຍ ແມ່ນບໍ່ ແມ່ນບໍ່? ກໍ 73 ແລ້ວ. 73 ກໍ 73. ເອົາເດີ ນີ້ເດີ ລ້ຽງເດີ. ໂອເຄ ເຈົ້າ ເຈົ້າ ໂດຍ ໂດຍ 73,000. ຝົນຕົກນຳ ໂດຍ ໂດຍ. ຊື້ໄອ້ອັນເສື້ອກັນຝົນ. ໂອ້ຍ ກິນນ້ຳມັນຍັງບໍ່ພໍເນາະ. ນ້ຳນີ້ມັນໜາວແລ້ວນະ. ມັນໜາວແລ້ວບໍ? ເອົາ ໂອເຄ ຊັ້ນໄປ ລ່ຳລາແລ້ວ ຈົບຄລິບກ່ອນເດີ ຢູ່ດີມີແຮງເດີ. ສະບາຍດີ ສະບາຍດີເດີ ສະບາຍດີ. ໄປພີ່ນ້ອງ ຂອບຄຸນ ຂອບຄຸນຫຼາຍໆ ບ່າວຕຸນລ່ຳລາກ່ອນ ຢູ່ດີມີແຮງພີ່ນ້ອງ ສະບາຍດີເດີ. ຝົນກໍຕົກ ພໍຝົນບາດນີ້.